ຕໍ່ກັບວິດີໂອທີ່ຫຼິ້ນສົງການມື້ແລກ. ຫາກໍມາເຫັນໃນວິດີໂອນີ້ວ່າຂອບຕາເຈົ້າຂອງນັ້ນກໍຄືຂຽວຫຍ່ອງໆເລີຍຊຸມເຈົ້າເອີຍ. ໄປກັນ ໄປກັນ ກໍຄືມື້ນີ້ນັ້ນບໍ່ໄດ້ໄປຫຼິ້ນຢູ່ໃສໄກເນາະ ມາຫຼິ້ນແຖວໃກ້ໆ ເປັນຕະຫຼາດໄຊຍະສິດນັ້ນເອງ. ປີທີ່ແລ້ວກໍມາຫຼິ້ນຢູ່ນີ້ ປີນີ້ກໍມາຫຼິ້ນຢູ່ນີ້ອີກເທື່ອເນາະ. ມີໃຜຮູ້ຈັກຕະຫຼາດນີ້ແດ່? ຕອນນີ້ກໍແມ່ນພວກເຮົາພາກັນມາຮອດແລ້ວເນາະ. ບອກເລີຍວ່າຢູ່ນີ້ນະກໍຄືຄົນຫຼິ້ນຫຼາຍແຮງ ແລະຄືເດັກນ້ອຍຫຼິ້ນນ້ຳຢູ່ກາງເດີ່ນນັ້ນຄືເປັນຕາມ່ວນຂະໜາດເລີຍ. ດຽວເຮົາຈະມາຫຼິ້ນນຳໃໝ່ເນາະ. ຕອນນີ້ກໍຄືຈະພາກັນໄປຫາຊື້ຂອງມາກິນກ່ອນ. ຂອງກິນກໍມີຕັ້ງບັກຫຼາຍເນາະ ແຕ່ວ່າມື້ນີ້ກໍຄືຢາກມາກິນລູກຊີ້ນທອດ ໄສ້ກອກທອດຫັ້ນນະ ກໍເລີຍມາຊື້ນຳແມ່ໃຫຍ່ລາວ. ຕະຫຼາດໄຊຍະສິດນະ ບອກເລີຍວ່າໃຫຍ່ອີ່ຫຼີເນາະ ແນມເບິ່ງກໍຄືສຸດແສງຫູແສງຕາເລີຍນະຊຸມເຈົ້າ. ຕະຫຼາດທີ່ວ່າເຂົາເຈົ້າຂາຍຂອງສົດຫັ້ນນະ ແຕ່ວ່າຕອນນີ້ນັ້ນກໍຄືເຂົາເຈົ້າປິດຮ້ານຢູ່ ເພາະວ່າມັນເປັນຊ່ວງເທດສະການຫັ້ນນະ. ແຕ່ບອກໄດ້ເລີຍວ່າໃຫຍ່ອີ່ຫຼີນັ້ນລະ. ຕອນນີ້ຄືພາກັນມາຖ້າລູກຊີ້ນທີ່ແມ່ໃຫຍ່ລາວທອດໃຫ້ຢູ່ເນາະ. ຕອນນີ້ກໍຄືລຽບຮ້ອຍແລ້ວ ບອກເລີຍວ່າເປັນຕາແຊບຂະໜາດຊຸມເຈົ້າເອີຍ. ກໍຄືລາວໃຫ້ນ້ຳຈິ້ມບັກຫຼາຍໆເລີຍ. ອໍ ແລ້ວກໍທີ່ເດັດຂອງມື້ນີ້ນັ້ນກໍຄືມີເບຍລາວພ້ອມອີກຊຸມເຈົ້າ. ຮາ ບໍ່ແມ່ນຊິໄດ້ກິນງ່າຍໆເດີນີ້ເດີ. ອັນນີ້ກໍຄືເອື້ອຍລາວເອົາມາຈາກບ້ານພຸ້ນເດ້ນີ້. ເຫັນກັນແບບນີ້ນີ້ກໍຄືໄປນັ່ງຕັ້ງເຫິງ ແຕ່ວ່າກິນເບຍແຄ່ສອງແກ້ວ ຮອດບໍ່ໝົດຊ້ຳ. ດຽວກໍຊິມາເຂົ້າຫ້ອງນ້ຳ ເພາະວ່າຕຽມໂຕຊິໄປຫຼິ້ນນ້ຳກັບເດັກນ້ອຍຊຸມເຈົ້າ. ບອກເລີຍວ່າມາມື້ນີ້ນີ້ຄືຕັ້ງໃຈຊິມາຫຼິ້ນນ້ຳອີ່ຫຼີ ແຕ່ວ່າເຂົາເຈົ້າຫຼິ້ນອີກຝັ່ງໜຶ່ງ ແຕ່ວ່າຝັ່ງທີ່ຂ້ອຍໄປນັ່ງນັ້ນຄືເຂົາເຈົ້າບໍ່ໄດ້ຫຼິ້ນ ກໍເລີຍຊິມາຫຼິ້ນນຳເດັກນ້ອຍຢູ່ກາງວົງນີ້ລະ. ໄປທຳອິດກໍຄືຊົງຄືຢູ່ ຍັງບໍ່ຢາກປຽກວ່າຊັ້ນ. ເຖິງໄປນີ້ຄືເອົານ້ຳແຂງມາຫົດກັນ ຮ້ອນປານວ່າອີ່ຫຍັງຊຸມເຈົ້າເອີຍ. ຮ້ອນແລ່ນຫານ້ຳ ຕອນຫຼິ້ນກໍຄືຈັ່ງວ່າອຸ່ນຢູ່ ພໍຂຶ້ນຈາກນ້ຳນັ້ນກໍຄືໜາວ ໜາວກໍເລີຍເຂົ້າພາກັນກັບຈ້ອຍ ເພາະວ່າມັນໜາວໂພດ ເພາະວ່າປຽກໝົດໂຕຕັ້ງແຕ່ຫົວຮອດຕີນພຸ້ນນະ. ຈົບຄລິບພຽງສ່ຳນີ້ລະ ເອົາໄວ້ພໍ້ກັນຄລິບໜ້າເດີ. ໄປກ່ອນ ບາຍບາຍ.